າຍບາຍ. ໂຊກດີ. ລ້ຽງນ້ອງ. ຊິເມືອປະລາວໄດ໋ ຊິໄປລາວໄດ໋ ຊິໄປໄທປະແລ້ວ. ໄປແຕ່ອັນໂຊກດີລາວເຮືອນ ແຕ່ຊິມາ ເຫັນຢູ່ແຕ່ນີ້ ເຫັນຢູ່ແຕ່ນີ້ເນາະ. ໄວ້ຈັ່ງມາຫາເມີ ເຄີຍອຸດວ່າ ຄັນວ່າມີເວລາລະບຸນເຂົ້າຕົ້ມເດີ ຈັ່ງຊິມາຫາເມີ ຈັ່ງເຄີຍອຸດວ່ານະ. ບອກສະມາແລ້ວ ຄັນຊິເອົາແຕ່ຜູ້ດຽວ ຕາ ຕາເຫັນຜູ້ແມ່ລະ ແມ່ກໍຫາເຫັນລະ ແຂງແຮງ ແຂງແຮງ ບໍ່ເປັນເລີ. ເຄີຍອຸດວ່າໜຶ່ງຊິຮັບໄປອີນຢູ່ວັງວຽງຢູ່. ໄປຢູ່ວັງວຽງເນາະ. ເຄີຍນີ້ໄປໃດ? ໄປຂຶ້ນເຮືອນເມີວັງວຽງເນາະ. ໄປຫາລູກຊາຍແຫຼະ ຢູ່ວັງວຽງກໍມີລູກຊາຍເນາະ. ມີ ຫຼານ. ໂອເຄ ຊິກັບປະລະໄດ໋ ກໍມີລູກເປີດລູກຊາຍ. ໄປລະ ບ້ານເຊກໍມີລູກເຂີຍລູກສາວ ນ້ອງເຂີຍນ້ອງສາວ ມ່ອນຊີກໍມີນ້ອງເຂີຍນ້ອງສາວລະ. ເອົາລູກຜູ້ເຂີຍ. ເພິ່ນເອົາໄປຝັງໂນນໆເນາະ ເພິ່ນນະ ຂຽນວັນທີໃສ່ພ້ອມ ເພິ່ນສານເອງ. ວັນທີ 14 ເດືອນ 3 ວັນທີ 14 ເດືອນ 3 ໂອ້ ເຮັດເອງພ້ອມເລີຍ. ບໍ່ໄດ້ໄປ. ເຕັມແລ້ວອັນນີ້ນະ ຮະ ມີແຕ່ໜັງແຫຼະ ຮະ ອໍ ມີແຕ່ໜັງໂຊ. ບາຍບາຍ ໂຊກດີ. ຊື້ແຕ່ເອົາໄປຂາຍແລ້ວຫວາ? ຊື້ເອົາໄປຂາຍຫວາ? ອັນນີ້ ບໍ່ ເອົາກິນເອົາເລີຍ. ອໍ ເອົາເລີຍ. ທິດໜຶ່ງຈັກເທື່ອແຫຼະໄປວຽງ? ອາທິດລະທ່ຽວ. ອາທິດລະທ່ຽວ. ໂອ້. ມາຕໍ່ເມືອບ້ານ ຫຼືມາຕໍ່ເມືອວຽງ? ຕໍ່ເມືອວຽງເມືອ. ໄປເມືອ. 8 ເດືອນ. ຫ້ອງນ້ຳຢູ່ກັນເລີຍ. ອໍ ອັນນີ້. ເຮັດອັນນີ້. ລ້ຽງນ້ອງ. ແມ່ຄ້ານ້ອຍ ຮອດກັນເລີຍເຫຼືອ? ພາສີ. ພາສີ. ໂອ້ ເຮົາລອງຮອດວຽງເດ້. ບ່ອນດຽວໝົດຫວາ? ຮະ? ໄປບ່ອນດຽວໝົດຫວາ? ໄປວັງວຽງ. ໄປທາງວັງວຽງ. ເດີນທາງມາຮອດວຽງຈັນແລ້ວພີ່ນ້ອງ. ຕອນນີ້ສາວນຸດກໍກຳລັງນັ່ງລົດເມ ລົດເມໄຟຟ້າເນາະ ລົດສີຂຽວທຸກຄົນ ຈາກແຖວຫຼັກ 27 ເນາະທຸກຄົນ ມາຕະຫຼາດເຊົ້າ. ລາຄາລົດເມກໍຂຶ້ນເນາະພີ່ນ້ອງ ເພາະວ່າຊ່ວງນີ້ນ້ຳມັນແພງ ຈາກ 20 ພັນຂຶ້ນ 30 ພັນກີບເນາະທຸກຄົນ. ຄ່າລົດເມໃນການເດີນທາງໄປຕະຫຼາດເຊົ້າໃນມື້ນີ້ເນາະ ເພາະວ່າສາວນຸດຈະໄປຕໍ່ລົດຢູ່ຕະຫຼາດເຊົ້າ ແລ້ວກໍຍາວໄປອຸດອນເລີຍເນາະ. ບັນຍາກາດຢູ່ຖະໜົນໃນເມືອງເລີຍເນາະ ໃນຕົວເມືອງວຽງຈັນເລີຍພີ່ນ້ອງ ກໍຈະປະມານນີ້ເລີຍ. ມື້ນີ້ກໍເດີນທາງຊິວໆ ຄົນບໍ່ຫຼາຍເນາະພີ່ນ້ອງ. ສາວນຸດນັ່ງລົດເມສີຂຽວນີ້ນະ ປະມານສາມສີ່ຄົນ ປະມານນີ້ແຫຼະທຸກຄົນ. ຄົນບໍ່ຫຼາຍເນາະ ບໍ່ແອອັດປານໃດ. ສາວນຸດເດີນທາງໃນຄັ້ງນີ້ຄືທຸລັກທຸເລແຮງພີ່ນ້ອງ ເພາະວ່ານັ່ງລົດຈາກຊຳໃຕ້ເນາະ ແລ້ວກະມາຮອດຊຳເໜືອ ແລ້ວກະຈົນມາຮອດວຽງຈັນນະ ຄືແບບເກືອບຊິມາບໍ່ຮອດເນາະ ເພາະວ່ານ້ຳມັນບໍ່ມີຂາຍເນາະ ຄືນ້ຳມັນໃກ້ຊິໝົດແລ້ວ ຕ້ອງມາຈອດລໍຢູ່ປ້ຳທີ່ເພິ່ນກຽມຊິຂາຍຫັ້ນນະ ລໍຕັ້ງດົນກວ່າເພິ່ນຊິຂາຍໃຫ້ເນາະ ເກືອບຊິບໍ່ມີນ້ຳມັນເດີນທາງແລ້ວ ໃນການເຂົ້າມາໃນເມືອງໃນຮອບນີ້ເນາະ. ເຂົ້າມາຮອດໃນເມືອງກໍ ຕອນນີ້ກໍປະມານບ່າຍໂມງເນາະ 1 ໂມງ. ສາວນຸດເຂົ້າມາ ແດດຮ້ອນພີ່ນ້ອງ ອາກາດຮ້ອນຫຼາຍຢູ່ວຽງຈັນເນາະ. ຄືຢູ່ບ້ານສາວນຸດນະ ອາກາດຍັງເຢັນຍັງໜາວຢູ່ ແຕ່ວ່າພໍເຂົ້າມາໃນເມືອງນະ ອາກາດຮ້ອນຄືກັບຢູ່ເມືອງໄທແລ້ວເນາະ. ເສັ້ນທາງລົດເມສີຂຽວເນາະ ທີ່ນ້ອງນັ່ງມານີ້ ຜ່ານປະຕູໄຊນຳເດີພີ່ນ້ອງ. ປະຕູໄຊເປັນວົງວຽນໃຫຍ່ເນາະ ເພິ່ນກະພາຜ່ານເນາະ ປະຕູໄຊ. ສາວນຸດບໍ່ໄດ້ມາຫຼາຍປີແລ້ວເດ້ ດົນເຕີບແລ້ວບໍ່ໄດ້ມາປະຕູໄຊ. ໜົນຫົນທາງກໍໂລ່ງໆເນາະ ລົດບໍ່ຫຼາຍປານໃດ ເພາະວ່າຊ່ວງນີ້ນະນ້ຳມັນຂາດເນາະ ຊ່ວງທີ່ນ້ອງມາບ້ານນະທຸກຄົນ ນ້ຳມັນກະຄ່ອນຂ້າງທີ່ບໍ່ມີຂາຍເນາະ ຊ່ວງນີ້ລົດກະບໍ່ຫຼາຍ. ອັນນີ້ຄືບັນຍາກາດຢູ່ປະຕູໄຊພີ່ນ້ອງ. ຕອນນີ້ກໍປະມານ 1 ໂມງເນາະ ບ່າຍໂມງນີ້ແຫຼະ. ຕອນນີ້ອາກາດຮ້ອນ ຄົນກໍບໍ່ຫຼາຍປານໃດ ໜ້າຈະຊ່ວງປະມານຕອນແລງເນາະ 4-5 ໂມງແລງ 5-6 ໂມງແລງ ໜ້າຈະຄົນຫຼາຍເນາະ ມາທ່ຽວກັນ. ເດີນທາງຕໍ່ຈ້າ ໄປຕະຫຼາດເຊົ້າຕໍ່ເນາະ. ຕອນນີ້ກໍໃກ້ຊິຮອດຕະຫຼາດເຊົ້າແລ້ວແຫຼະພີ່ນ້ອງ. ໂດຍສຳລັບຄລິບນີ້ເນາະ ສາວນຸດກໍຂໍຈົບຄລິບນີ້ເອົາໄວ້ພຽງເທົ່ານີ້ກ່ອນເນາະ. ດຽວເຈີກັນໃໝ່ຄລິບໜ້າເນາະ ໃນການເດີນທາງຈາກຕະຫຼາດເຊົ້າເນາະ ໄປລົງຢູ່ອຸດອນເນາະທຸກຄົນ. ເປັນລົດເມລະຫວ່າງປະເທດເນາະ ລົດວຽງຈັນ ອຸດອນເນາະທຸກຄົນ. ສະບາຍດີ ແລະ ສະຫວັດດີຄ່ະ. ດຽວເຈີກັນໃໝ່ຄລິບໜ້າເນາະຈ້າ. ສຳລັບຄລິບນີ້ກໍຂໍຈົບຄລິບເອົາໄວ້ພຽງເທົ່ານີ້ກ່ອນເນາະ.